ສະບາຍດີເອັຟຊີ ມື້ນີ້ໄດ້ປາຄໍ່ໃຫຍ່ມາໂຕໜຶ່ງມື້ນີ້. ໂອ້ ໃຫຍ່ແທ້ ໂອ້ນະ ຄໍ່ໃຫຍ່ມື້ນີ້ ໂລໜຶ່ງປາຄໍ່ນີ້. ຊິເຮັດເມນູໃຫ້ກິນ ເປັນເມນູແໜມປາຄໍ່ ບ້ານເຮົາເອີ້ນວ່າແໜມປາຄໍ່ເນາະ ແຕ່ວ່າບ້ານເພິ່ນຈັກເອີ້ນຫຍັງ. ຕິດຕາມເບິ່ງດູ ແໜມປາຄໍ່ມັນຊິແຊບບໍ່ ຫຼືບໍ່ແຊບເນາະ. ທາງພຸ້ນກໍປີ້ງປານິນນະ ທາງພຸ້ນ ອັນນີ້ປີ້ງໃຫ້ລູກຊາຍເດີ ປານິນໃຫ້ລູກຊາຍ. ປາຄໍ່ນີ້ກໍຊິແມ່ນພໍ່ກັບແມ່ຊິກິນເນາະ. ຕິດຕາມຂັ້ນຕອນໃນການເຮັດແໜມປາ ແລະ ຮອດຂັ້ນຕອນການກິນພຸ້ນແຫຼະເນາະ. ເກັບພາບ. ໃສ່ໃຫຍ່ ອັນນີ້ສ່ວນເນື້ອມັນເນາະ ໄປຕົ້ມເອົາແຕ່ເນື້ອມັນສົດໆ. ຫຼັງຈາກທີ່ຂົ້ວແລ້ວ ເຮົາກໍເອົານ້ຳປາມາຕົ້ມເນາະ. ໃສ່ເອົາແຕ່ຊີ້ນມັນເນາະ ເອົາແຕ່ເນື້ອສົດໆເລີຍ ກ້າງຖືວ່າບໍ່ເອົາ. ຄັນມີກ້າງນຳ ເວລາກິນມັນຊິປັກຄໍ. ບ່ອນແຊບອຸ່ນທ້ອງມັນ. ເອົາ ເບິ່ງຂັ້ນຕອນໃນການປຸງເລີຍ. ຫຼັງຈາກທີ່ເຮົາຄັ້ນເນາະ ໃຈ້ແລ້ວເຮົາກໍມາຄັ້ນໃຫ້ມັນຜົງຍາວໆ ເຕີມເຂົ້າຂົ້ວລົງໄປ ໃສ່ໝາກເຜັດລົງໄປ ໃສ່ຫອມລົງໄປ. ຫອມນີ້ຊິມີຫອມບົ່ວ ຫອມລາບ ແລ້ວກໍຫອມປ້ອມເນາະ. ແປ້ງນົວໃສ່ແລ້ວບໍ່? ໃສ່ແລ້ວ ແມ່ໃຫຍ່ຊູນະ ໃສ່ຮຽບຮ້ອຍແປ້ງນົວແລ້ວ ຂາດບໍ່ໄດ້ເລີຍເນາະ ຄົນເບິ່ງ ຂາດແມ່ໃຫຍ່ຊູບໍ່ໄດ້. ເປັນຕາແຊບຢູ່ບໍ່? ພັນກັບນ້ຳແຈ່ວ ສົ້ມໆ ນົວໆ ຫວານໆ. ເອົາ ຂັ້ນຕອນຊີມບາດນີ້ນະ ຊີມ ເຮົານີ້ຝ່າຍຊີມຢ່າງດຽວເດ້. ອັນນີ້ເຂົາເອີ້ນແໜມປາ ຫຼືວ່າລາບປາຄໍ່. ຊີມມັນກ່ອນນະ ແຊບບໍ່? ໂອເຄ. ສ່ວນຫົວປາຄໍ່ເຮົາກໍມາຕົ້ມຍຳ ຕົ້ມ ໃນຫົວບັກໃຫຍ່ ຕົ້ມ ສຸດຍອດ ຄໍ່ ແຊບສຸດ. ສຳເລັດແລ້ວເນາະ ດຽວມາລອງຊີມ. ອັນນີ້ກໍຄືແໜມປາ ນ້ຳແຈ່ວ ຕົວໆ ແກງຫົວບັກໃຫຍ່. ມາເບິ່ງເອັຟຊີ ຂັ້ນຕອນກິນເຮົາ ພັນ ແໜມປາ ໃສ່ເຂົ້າປຸ້ນກ່ອນ ກ້ອງສັ່ນເນາະ ໃສ່ເຂົ້າປຸ້ນກ່ອນ ໃສ່ຫອມ ເຮີ້ຍ ຫອມຂະໜາດ ໃສ່ເຂົ້າປຸ້ນ ໃສ່ຫອມ ມີຫອມຕຳ ອັດທະຍາໄສແຫຼະ ຫອມຫຍັງກໍໃສ່ໂລດ. ໃສ່ເຂົ້າປຸ້ນ ເຂົ້າຫອມ ຕັກປາຄໍ່ໃສ່ ຕັກນ້ຳແຈ່ວໃສ່ບາດນີ້. ໂອ້ຍ ໂອ້ ສຸດຍອດ. ບໍ່ກິນຫວາ? ບໍ່ ບໍ່ຢາກຫວາ? ບໍ່ມັກກິນຜັກ. ໂອເຄ ໂອເຄ ມາ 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 ເອັຟຊີ ກິນນຳກັນນີ້. ໂອ້ຍ ສຸດຍອດ ເປັນຕາແຊບ ເຮັດ ໂອ້ ແຊບ ແຊບ ແຊບ. ອັນນີ້ມັນໄສ້ປາຄໍ່ ໄສ້ປາຄໍ່ນີ້ ຜູ້ນ້ອຍກິນບໍ່ໄດ້ນະ ມັນໜາວ. ສະນັ້ນຕ້ອງແມ່ນອາຍຸ 40 ຂຶ້ນເມືອຄ່ອຍກິນໄດ້. ກິນບໍ່ໄດ້ຜູ້ນ້ອຍນະ ໜາວ. ເອົາອັນນີ້ໄວ້ ອັນນີ້ ຂັ້ນຕອນຕໍ່ໄປນີ້ພັນໃສ່ຜັກສະຫຼັດແລ້ວເນາະ. ບາດນີ້ເຮົາຊິພັນໃສ່ກັບອັນນ່າ ແຜ່ນຍໍ ລອງເບິ່ງວ່າຊິແຊບບໍ່ ແຊບກ່ອນພັນສະຫຼັດບໍ່. ໃສ່ຫອມແດ່. ມັນກໍຊິຄືຍໍນີ້ແຫຼະ. ໃສ່ຫອມຫຼາຍໆ ມັກຫອມຫຼາຍ. ແໜມປາລົງໄປ ນ້ຳແຈ່ວລົງໄປ ພັນບາດນີ້. ໂອ້ ເປື່ອຍ ແຜ່ນ ແຜ່ນ ອຶບ ເຮັດບໍ່ເປັນເດ້ເນາະ. ພັນໆໄປແລ້ວມັນກິນໄດ້ຄືກັນ. ປານຍໍເລີຍ ບາດນີ້. ປານຍໍເລີຍບາດນີ້. ຄັກບໍ່? ລອງເບິ່ງນີ້. ຈິ້ມນ້ຳແຈ່ວອີກຄອກໜຶ່ງຍໍເລີຍ. ຈິ້ມ ຈິ້ມ ຈິ້ມບາດນີ້. ຈິ້ມນ້ຳແຈ່ວແຊບໆ ເຮັດບາດນີ້. ອຶບ ປາກິນຍໍ. ເຮັດ ແຊບກ່ອນຍຳຜັກສະຫຼັດວ່າ. ພັນໃສ່ຜັກສະຫຼັດ.